ງົບ 2,000 ບາດ ຊື້ເຂົ້າຊື້ຂອງ ຕຽມໂຕກັບ ສປປ ລາວ ພີ່ນ້ອງ. ນີ້ມາເລາະຊື້ຊ່ວງ 3 ທຸ່ມນີ້ ໂອ້ ເຂົ້າຂອງກໍຫຼາຍໆ ພີ່ນ້ອງ ຢູ່ປະເທດໄທເນາະ. ເວລາເຮົາແບບວ່າໄດ້ກັບບ້ານກັບຫຍັງ ກໍຕ້ອງມາຊື້ຂອງຊື້ຫຍັງເມືອຝາກລູກ ເມືອຝາກພໍ່ແມ່ ຄົນທາງບ້ານນະ ພີ່ນ້ອງ. ນີ້ມາມ່ານີ້ຂາດບໍ່ໄດ້ເນາະ. ຄືຢູ່ໄທອະ ເອົາຈິງໆເນາະ ຂອງແບບຊີ້ມັນຊິບໍ່ແພງເດ້ ແຕ່ພໍຕົກເມືອຢູ່ບ້ານເຮົາອະ ຂອງມັນແພງໆເດ້ ພີ່ນ້ອງເນາະ. ເງິນ 2,000 ບາດນີ້ ພີ່ນ້ອງເບິ່ງ ເອົາເມືອກໍແທບຈະບໍ່ໄດ້ນີ້ ເຕັມສອງສາມກະເປົາພຸ້ນ ແບກເມືອ. ນັ້ນແຫຼະພີ່ນ້ອງ ບ້ານນອກ ເຂົ້າມາເມືອງກໍຊິປະມານນີ້ແຫຼະເນາະ. ເວລາເຮົາແບບກັບບ້ານກັບຫຍັງນີ້ ກະຊິໄດ້ຫອບຂອງກັບເມືອຝາກຍາດໆຢູ່ບ້ານເຮົາແບບຊີ້ຫັ້ນນະ. ລຸມພຸ່ມພວງ ພີ່ນ້ອງເອີຍ ຜູ້ເບິ່ງນີ້ ເຕັມເຂົ້າເຕັມແຂນພຸ້ນ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ເຮົາກໍມາໂລຕັດ ມາຊື້ເຂົ້າຊື້ຂອງ ເມືອຝາກພີ່ນ້ອງ. ແມ່ນ ເມຍກຳລັງແບບວ່າຕຽມໂຕຊິໄດ້ກັບບ້ານພີ່ນ້ອງ ແຕ່ວ່າຍັງບໍ່ທັນໄດ້ກັບດອກ ແຕ່ວ່າເຮົາກໍມາຕຽມຂອງໄວ້ເນາະ. ໃນມື້ວັນທີ 24 ປະມານວັນທີ 20 ກວ່າພຸ້ນແຫຼະພີ່ນ້ອງ ເຖິງຈະໄດ້ກັບໄປຊີ້ນະ. ກໍເລີຍມາຊື້ຂອງ ແລ້ວກໍຕອນນີ້ກໍເວລາ 3 ທຸ່ມ ເຮົາກຳລັງເລີກງານພໍດີ ມີເວລາ 1 ຊົ່ວໂມງໃນການເລືອກຂອງແບບຟ້າວໆ. ເປັນເວລາ 3 ທຸ່ມໄດ້ ແລ້ວກໍ 4 ທຸ່ມເຂົາເຈົ້າປິດເນາະ. ແມ່ນ ເຮົາກໍເລີຍແບບວ່າຟ້າວແດ່ແບບຊີ້ນະ ແລ້ວກໍເຮົາກຳລັງເລີກງານ ກໍແບບຍັງບໍ່ທັນອາບນ້ຳຫຍັງເລີຍ ກໍຟ້າວພະມາແບບຊີ້ນະ. ຕອນນີ້ເຮົາກໍມາຮອດໜ້າໂລຕັດ ປະ ເຂົ້າໄປເບິ່ງຊື້ເຂົ້າຊື້ຂອງນຳກັນພີ່ນ້ອງ. ນີ້ບັນຍາກາດ ກະຄົນກະບໍ່ຄ່ອຍຫຼາຍເລີຍເນາະ ເພາະວ່າມັນໃກ້ຊິປິດແລ້ວພີ່ນ້ອງ. ແມ່ນ ຕອນນີ້ມັນ 3 ທຸ່ມແລ້ວ ໃຫ້ເວລາຊົ່ວໂມງໜຶ່ງການທີ່ຊື້ຂອງນະ ແຕ່ວ່າເຮົາກະບໍ່ໄດ້ຊື້ຫຍັງຫຼາຍດອກພີ່ນ້ອງ ກະຄືຊື້ແບບວ່າຂອງທີ່ແບບວ່າຂອງລູກ ສ່ວນຫຼາຍກໍຊື້ຂອງລູກຊີ້ນະ ຊື້ມາຕ້ອນ ຊື້ມາຝາກລູກຝາກຫຍັງ. ໄປເອົາລົດເຂັນກ່ອນພີ່ນ້ອງ ພຸ້ນລົດເຂັນຂ້າງໜ້າເນາະ ຍ່າງໄປເອົາລົດເຂັນ ແລ້ວກໍເຮົາກໍຊິເຂົ້າໄປເລືອກເອົາຂອງທີ່ເຮົາແບບວ່າຕັ້ງໃຈມາຊື້ໄປຊີ້ນະ. ນີ້ພີ່ນ້ອງ ປະມານນີ້ເນາະ ຄົນກໍເລີ່ມທີ່ຈະເບິດແລ້ວ ເພາະວ່າມັນເລີ່ມເດິກແລ້ວແບບຊີ້ຫັ້ນນະ. ນີ້ ງົບມື້ນີ້ເຮົາກໍປະມານ 2,000 ນີ້ແຫຼະພີ່ນ້ອງ ບໍ່ຫຼາຍດອກ ປະມານ 2,000 ນີ້. ບໍ່ຮູ້ວ່າມັນຊິ ເກີນກວ່າຫັ້ນກໍບໍ່ໄດ້ແລ້ວເນາະ ບໍ່ຮູ້ວ່າຊິເກີນກວ່າຫັ້ນບໍ່ ອັນນີ້ເຮົາກໍບໍ່ຮູ້ເນາະ. ຖ້າລໍອີກຈັກ 3 ຊົ່ວໂມງນີ້ເກີນ ໂອ້ ຊົ່ວໂມງໜຶ່ງຫັ້ນແຫຼະ ພໍດີແລ້ວ. ໄປ ເລາະເບິ່ງພີ່ນ້ອງ ຊິເອົາຫຍັງແດ່. ນີ້ແຫຼະພີ່ນ້ອງ ແບບວ່າເວລາເຮົາມາຢູ່ປະເທດໄທເນາະ ແບບເວລາຊິກັບບ້ານຈັ່ງຊີ້ ກະຊື້ເຂົ້າຊື້ຂອງເມືອຝາກພໍ່ແມ່ ຝາກຍາດ ຝາກລູກ ຝາກຫຍັງເນາະ. ສຳລັບຄົນທີ່ມີລູກມີຫຍັງແບບຊີ້ນະ ເລືອກໄປ ເລືອກໄປ ເລືອກ ຂອງຫຼາຍ ເລືອກຈົນບໍ່ຖືກ ຂອງກໍຫຼາຍໆ ພີ່ນ້ອງເບິ່ງນີ້ ຢູ່ໄທອະ ຂອງຫຼາຍອີ່ຫຼີເນາະ. ອັນນີ້ກໍຢາກໄດ້ ອັນນັ້ນກໍຢາກໄດ້ ຢາກໄດ້ເບິດຫັ້ນແຫຼະ ໃນໃຈຢາກເອົາເມືອເບິດນີ້ເນາະ. ແມ່ນ ໃຫ້ເງິນບໍ່ຫຼາຍ ເຮົາກໍຊື້ສ່ຳເງິນເຮົາມີຫັ້ນລະ. ຢາກຍົກຫ້າງອັນນີ້ໄປໄວ້ຢູ່ ຢູ່ບ້ານ ຢູ່ບ້ານ ຄືຊິດີເນາະ ເນາະ. ຂອງຫຼາຍເດ້ພີ່ນ້ອງເນາະ ແບບເວລາເຮົາມາເລາະແບບຊີ້ນະ ນີ້ ໂອ້ ເຂົ້າຂອງເຂົາເຈົ້າຈັດເປັນລະບົບລະບຽບເນາະ. ແມ່ນ ໂຊນເຂົ້າກໍຊິແບບມີແຕ່ເຂົ້າ ໂຊນຊີ້ນະ ໂຊນຂອງໃຊ້ກໍຊິມີແຕ່ຂອງໃຊ້ ພວກແປ້ງ ພວກຫຍັງ ພວກຂະໜົມຊີ້ນະ ນີ້ ໄປເລາະຫ້າງ ເຮົາບໍ່ໄດ້ມີຫຍັງດອກ ຢາກໄປເບິ່ງຊື່ ໆ. ອັນນີ້ຢາລ້າງຫົວພີ່ນ້ອງ ໄປຊື້ຢາລ້າງຫົວ ຊື້ສະບູ ຊື້ຂອງໃຊ້ໃນຄອບຄົວຫັ້ນແຫຼະ ຊີວິດປະຈຳວັນພີ່ນ້ອງ. ນີ້ ເບິ່ງແດ່ ເຂົ້າເຂົາເຈົ້າກໍລຽງໄວ້ເຕັມຢູ່ ຄັກເນາະ. ງາມເນາະ ເປັນລະບຽບຮຽບຮ້ອຍ ເປັນລະບຽບດີພີ່ນ້ອງ. ນີ້ ຢາສີຟັນບໍ ນູ້ນນີ້ນັ້ນ ນີ້ ໂອ້ ເລືອກບໍ່ຖືກ ບໍ່ຮູ້ວ່າຊິຊື້ອີ່ຫຍັງ. ອັນນີ້ມາໂຊນໃນຂະໜົມ ນີ້ເຕັມຢູ່ ເຂົ້າຂອງພີ່ນ້ອງເບິ່ງ ຫຼາຍໆເນາະ. ເຮົາກໍທຳເວລາແດ່ ເພາະວ່າຕອນນີ້ມັນກໍຜ່ານໄປ 20 ກວ່ານາທີແລ້ວພີ່ນ້ອງ ເພາະວ່າເຂົາເຈົ້າຊິປິດ 4 ທຸ່ມເນາະ. ຈັກໜ້ອຍເຂົາເຈົ້າກໍປະກາດວ່າຊິປິດແລ້ວ ເຮົາກໍຕ້ອງແບບຟ້າວໄປຊີ້ນະ ຢ້ານແບບວ່າເຂົາເຈົ້າປິດຊີ້ນະພີ່ນ້ອງ ເພາະວ່າບໍ່ໄດ້ຢຸດງານເລີຍແບບຊີ້ນະ ກໍເລີຍຊື້ແບບມາຕຽມໄວ້ ເວລາກັບກໍຊິໄດ້ກັບເລີຍຊີ້ນະເນາະ. ແມ່ນ ເພາະວ່າມື້ນີ້ມັນກະເລີກ ເຮົາກໍເລີກງານໄວແດ່ແບບຊີ້ນະ ກໍເລີຍວ່າອອກມາຊື້ຂອງພໍດີພີ່ນ້ອງ. ນີ້ ເມຍເພິ່ນເລີກງານ 6 ໂມງ ກໍເລີຍແບບມາເຈີກັນຢູ່ຮ້ານ ກໍເລີຍມາໂລຕັດເລີຍນີ້. ມີແຕ່ຂອງໂປດນ້ອງຄິງເລີຍ ຂະໜົມ ສ່ວນຫຼາຍກໍຊິມີແຕ່ຂະໜົມແຫຼະ ຊື້ກັບເມືອໄວ້ໃຫ້ລູກແບບຊີ້ນະ ເອົາເມືອແອບໄວ້. ເອົາ ຢູ່ບ້ານກໍມີບໍ່ ມີແຕ່ແບບວ່າບາງທີກໍຢາກເບິດອາຍຸເນາະ. ແມ່ນ ໄປຊື້ກິນ ເພາະວ່າຢູ່ຮ້ານຄ້າເນາະ ມັນບໍ່ຄືຢູ່ໄທເດ້ ຢູ່ໄທເຂົາເຈົ້າແບບ ເຂົາເຈົ້າເຊັກຕະຫຼອດນະ. ເຂົາເຈົ້າເຊັກຂອງແບບວ່າເບິດອາຍຸ ເຂົາເຈົ້າກໍຊິຖິ້ມໄປຊີ້ນະ ຖ້າເກີດວ່າຂາຍບໍ່ອອກຫັ້ນນະ. ສັງເກດເບິ່ງ ຖ້າບໍ່ຖິ້ມກໍລົດລາຄາເນາະ ຢູ່ໄທເນາະ. ສົມມຸດວ່າຂອງໃກ້ຊິເບິດອາຍຸຫັ້ນນະ ເຂົາເຈົ້າກໍຊິລົດລາຄາແມ່ນບໍ່ລະ? ຖ້າເກີດວ່າຂາຍບໍ່ອອກ ເຂົາເຈົ້າກໍຊິຖິ້ມໄປຊະ. ຄືຢູ່ບ້ານເຮົາຕາມບ້ານນອກອະເນາະ ມັນກະ ຍາກອະ ແບບທີ່ຈະຖິ້ມ ສ່ວນຫຼາຍເຂົາກໍຈະຂາຍຢູ່ຫັ້ນແຫຼະພີ່ນ້ອງ. ເລືອກຈົນເລືອກບໍ່ຖືກ. ເອີ ນີ້ຂອງຫຼາຍໆ ເມຍກະເລືອກ ເຮົາກໍເປັນຕາກ້ອງໃຫ້ ບໍ່ຮູ້ວ່າຊິຊື້ຫຍັງຫັ້ນເດ ເຮົາກໍບໍ່ຮູ້. ແລ້ວກະມາ ກໍໃນໃຈວ່າຊິໄປໃຫ້ຫຍິບເອົາ ຫຍິບເອົາພຸ້ນນະ. ເອີ ແຕ່ພໍມາຮອດ ຈັກຊິເອົາຕົວໃດກໍຢາກໄດ້ໄປເບິດ. ຕົວໃດກໍຢາກໄດ້ໄປເບິດວ່າ. ເລືອກໄປເລື້ອຍໆ ພີ່ນ້ອງ ຂອງອະຫຼາຍໆ ສິນຄ້າໄທເນາະ. ຍອມຮັບວ່າສິນຄ້າຢູ່ໄທນີ້ຫຼາຍແຮງເດ້ ມີແບບ ໂອ້ ຂອງໃຊ້ນີ້ແບບ ສະອອນເນາະ. ເອີ ສະອອນ ແບບວ່າຂອງມີແບບຫຼາຍຢ່າງ ຈົນແບບວ່າ ເອົາງ່າຍແບບຜະລິດມາແບບວ່າເຫຼືອຫັ້ນນະ ເຫຼືອຄົນໃຊ້ນະ ມັນຜະລິດຫຼາຍເກີນຫັ້ນນະ ບໍ່ຈັກອີ່ຫຍັງຕໍ່ອີ່ຫຍັງຊີ້ນະ. ກໍເລີຍແບບວ່າມານີ້ເລືອກບໍ່ຖືກ ບໍ່ຮູ້ວ່າຊິເອົາ ບໍ່ຮູ້ວ່າຊິຊື້ອີ່ຫຍັງ ພີ່ນ້ອງເບິ່ງນີ້. ອັນນັ້ນກໍຢາກໄດ້ ອັນນີ້ກໍຢາກໄດ້. ຜະລິດມາຫຼາຍນີ້ໄດ໋ ຫຼາຍຄັກຫຼາຍແນ່ ໃນຂອງເຕັມຢູ່. ໂອ້ ຫຼາຍນີ້ ເລາະເບິ່ງພີ່ນ້ອງນີ້ ປະມານນີ້ແຫຼະ. ບໍ່ມີຫຍັງ ບໍ່ມີຫຍັງຫຼາຍ. ຕອນນີ້ກໍໃກ້ແລ້ວ ໃກ້ເວລາແລ້ວ ປະ ຈ່າຍເງິນບາດນີ້. ລໍຄິວພີ່ນ້ອງ ເຂົາເຈົ້າກໍຕຽມຊິອອກຫຼາຍ ຄົນກໍຫຼາຍຢູ່ເດ້ ເຂົາເຈົ້າ ເພາະວ່າເຂົາເຈົ້າກໍຊື້ຂອງ ເພາະວ່າມັນຊິໃກ້ຊິປິດ ໃກ້ຊິ 4 ທຸ່ມແລ້ວນະ. ເຮົາກໍຊິຕຽມໂຕກັບແລ້ວບາດນີ້ ເບິ່ງແດ່ ລໍຄິວ ລໍຄິວຫຼາຍເລີຍພີ່ນ້ອງ. ໂອ້ໂຫ ເບິ່ງແດ່ ພວກເຂົາເຈົ້າກໍຊື້ເຂົ້າຊື້ຂອງເນາະ. ປະມານນີ້ແຫຼະພີ່ນ້ອງ ຕອນນີ້ກະລໍຄິວກ່ອນ ລໍຄິວ ລໍຄິວ ລໍຄິວ. ມື້ນີ້ກະບໍ່ຮູ້ວ່າຊິເບິດໄປເທົ່າໃດນີ້ ເບິດບໍ່ 2000? ໂອ້ 2000 2000 ປາຍ. ໄດ້ບາດນີ້ຮອດຄິວເຮົາແລ້ວ ເຮົາກໍຊິໄດ້ເກັບຂອງອອກຈາກລົດເຂັນເນາະ ໃຫ້ເພິ່ນແບບ ໃນໃຈຢາກໄດ້ເຕັມໝູ່ຕາພຸ້ນ. ໂອ້ຍ ເຕັມລົດເຂັນນີ້ບໍ່? ເຕັມລົດອັນນີ້ ເຕັມລົດເຂັນນີ້. ໂອ້ ນີ້ກໍເບິດຫຼາຍເຕີບໄດ໋ນີ້. ເບິ່ງພີ່ນ້ອງ ດຽວເຮົາໄປເບິ່ງຢູ່ ຖ້າເມືອສອງຄົນນີ້ ຂ້ອຍເອົາເຕັມລົດເຂັນໂລດ. ໂອ້ ມາເບິ່ງນີ້ນະ ອັນນີ້ເມືອຜູ້ດຽວ. ເບິ່ງນີ້ນະ ອັນນີ້ເບິ່ງນີ້ ໂອ້ 100 200 ແລ້ວ ຂຶ້ນໄປເລື້ອຍ ດຽວຊິຖ່າຍໃຫ້ເບິ່ງເດີພີ່ນ້ອງນີ້ 200 ກວ່າແລ້ວ 200 ກວ່າປະມານນີ້ ຂອງ ອັນນີ້ຫັ້ນຍັງໜ້ອຍໜຶ່ງ. ຮະ? ຍັງໜ້ອຍໂພດ ຍັງໜ້ອຍ ໃນໃຈຢາກໄດ້ເຕັມລົດເຂັນ. ພໍແລ້ວ ໂອ້ 1000 ກວ່າແລ້ວພີ່ນ້ອງ ອາດຈະ 2000 ແລ້ວ 1900 1900 ໂອ້ 1900 ແລ້ວ 2000 ແນ່ໆເລີຍພີ່ນ້ອງ. 2300 2000 ລຽບຮ້ອຍພີ່ນ້ອງ. ປະ ບາດນີ້ເບິດໄປ ໄດ້ຫຼາຍເດ້ 2000 ກວ່າບາດ ກໍຖືວ່າໄດ້ຫຼາຍເດ້ພີ່ນ້ອງ. ຖ້າເກີດວ່າໄປຊື້ຢູ່ບ້ານເຮົານີ້ບໍ່ໄດ້ສ່ຳນີ້ເນາະ ມັນເປັນລ້ານ. ເອີ ແນ່ນອນ ຢູ່ບ້ານເຮົາອະ ມັນແບບຂອງມັນນຳເຂົ້າ ມັນກໍຕ້ອງແພງເປັນທຳມະດາເນາະ ຄ່າພາສີພາຫຍັງນະ. ບໍ່ ປະ ບາດນີ້ເຮົາກໍຊິໄດ້ເລາະອອກບາດນີ້. ເບິ່ງແດ່ ວ່າງແລ້ວພີ່ນ້ອງ ວ່າຊິມາກິນໄອຕິມນີ້ ເຂົາເຈົ້າປິດຊ້ຳ ອົດເລີຍ. ເບິ່ງແດ່ ບ່ອນສູນອາຫານນີ້ກໍວ່າງແລ້ວ ເພາະວ່າມັນຊິ 4 ທຸ່ມແລ້ວ ເຂົາເຈົ້າກໍຊິປິດ. ປະ ບາດນີ້ເຮົາກໍຊິໄດ້ອອກໄປເອົາຂອງໃສ່ຖົງຢູ່ຂ້າງນອກ ແລ້ວກໍຊິໄດ້ພາກັນແບບວ່າກັບຫ້ອງບາດນີ້ພີ່ນ້ອງ. ນີ້ ຫຼັງຈາກທີ່ອອກມາຈາກໂລຕັສແລ້ວ ເຮົາກໍ ຕຽມຖົງມາ ຕຽມຖົງມາໃສ່ເນາະ ເພາະວ່າເຮົາຊິໄດ້ແບກ ພາກັນແບກເມືອ. ຄລິບນີ້ເຮົາກໍຊິປິດຄລິບໄວ້ເນາະ ພໍ້ກັນຄລິບໜ້າເດີ. ຄລິບນີ້ໄປແລ້ວ ບາຍບາຍພີ່ນ້ອງ ມາພໍ້ກັນຄລິບໜ້າ. ສະບາຍດີ ສະຫວັດດີຄັບຜົມ.